ກໍມາເຂົ້າສູ່ບົດຮຽນຄືເກົ່າເນາະ ວ່າດ້ວຍຫຼັກການແປເນາະ. ຕອນນີ້ກຳລັງຮອດຂັ້ນຕອນທີສີ່ ຂັ້ນຕອນທີສີ່ ກໍຄືບົດປະທານ. ແນ່ນອນວ່າໃນປະໂຫຍກໜຶ່ງໆຕ້ອງມີປະທານເນາະ ແລ້ວກໍມີກິລິຍາຄຸມພາບ. ບົດປະທານ ແລ້ວກໍບົດທີ່ເນື່ອງດ້ວຍປະທານເນາະ. ແນ່ນອນວ່າໃນພາສາບາລີ ໃນປະໂຫຍກໜຶ່ງ ແນ່ນອນຕ້ອງມີປະທານເນາະ ແນ່ນອນຕ້ອງມີປະທານ. ຢ່າງອື່ນ ສົມມຸດວ່າຢ່າງອື່ນ ພວກນິບາດ ພວກອາຣັບປະນະ ຢ່າງອື່ນບໍ່ມີກໍໄດ້ເນາະ ບໍ່ມີກໍໄດ້. ແຕ່ວ່າບາງປະໂຫຍກກໍຈຳເປັນຕ້ອງມີ ແຕ່ບາງປະໂຫຍກບໍ່ມີກໍໄດ້. ແຕ່ບົດປະທານນີ້ຕ້ອງມີທຸກປະໂຫຍກ ແທບຈະວ່າມີ. ຍົກຕົວຢ່າງວ່າບົດປະທານ ປະທານອັນນີ້ກໍໝາຍເຖິງນາມະນາມທົ່ວໄປ. ຍົກຕົວຢ່າງ ປຸລິໂສ ກັນຍາ ກຸລານິ ແລະກໍສັບອື່ນໆທີ່ຢູ່ໃນເຫຼັ້ມຂອງນາມະນາມທີ່ສາມາດເປັນປະທານໄດ້. ປົກກະຕິສັງຂະຍາ ເອກຸນະສະຕັງ ເອກຸນະສະຕັງ 99 ຂຶ້ນໄປ ແປເປັນປະທານໄດ້ ເຊັ່ນ ສະຕັງ ອັນວ່າ 100 ສະຕານິ ຮ້ອຍ ແສນ ກໍວ່າກັນໄປ. ບົດປຸລິສະສັບພະນາມ ເຊັ່ນ ໂສ ເຕ ຕາວັງ ຕຸມເຫ ອະຫັງ ມະຍັງ ພວກນີ້ສາມາດແປເປັນປະທານໄດ້ເຊັ່ນດຽວກັນເນາະ. ແລ້ວກໍບົດນາມະກິດ ແປເປັນນາມ ແລະ ເປັນຄຸນນະນາມ ເຊັ່ນ ທາຍະໂກ ສາວະໂກ ກະລະນັງ. ບົດກິລິຍາກິດ ບົດນາມະກິດ ແລະ ກິລິຍາກິດ ແລະ ບົດສະມາດ ແລະ ມະຫາເຖໂລເນາະ ມະຫາເຖໂລ ນັດຖິ ປຸໂວ ປັດຕະຈີວະລັງ ມະຫາທານີເນາະ. ອັນນີ້ກໍຄືສາມາດເປັນປະທານໄດ້ເຊັ່ນດຽວກັນ. ເພາະສະນັ້ນກໍເຂົ້າໄປສູ່ບົດທີ່ເນື່ອງດ້ວຍປະທານເນາະ ຈະເປີດຕົວຢ່າງໃຫ້ເບິ່ງ. ບົດນີ້ບົດທີ່ເນື່ອງດ້ວຍປະທານ ບົດທີ່ເນື່ອງດ້ວຍປະທານ ສາມະນິນໂດ ຄະຕະມາ ບົດຕັດທິດ ແລ້ວກໍບົດພິເສດອີກເນາະ ບົດພິເສດ ແລ້ວກໍມາບົດ ແລ້ວກໍມີບົດປະທານເປັນແບບອີກ ກໍຄື ສຸໂທ ທະນັງ ປັດຈະຕິ ແປວ່າ ອັນວ່າພໍ່ຄົວຮຸງຢູ່ຊຶ່ງເຂົ້າສຸກເນາະ ອາຈາລິໂຍ ສິດສັງ ບາລິງ ສິກຂາເປຕິ ອັນວ່າອາຈານ ສິດສັງ ຍັງສິດ ສິກຂາເປຕິ ໃຫ້ຮຽນເອົາແລ້ວເນາະ. ປາລິງ ຊຶ່ງພາສາບາລີເນາະ ປາລິງ ຊຶ່ງພາສາບາລີ. ແລ້ວກໍບົດປະທານ ບາດນີ້ ບົດທີ່ເນື່ອງດ້ວຍປະທານ ອັນນະ ປະທານກໍໄດ້ບອກ. ບາດນີ້ບົດທີ່ເນື່ອງດ້ວຍປະທານຄືອີ່ຫຍັງເນາະ? ປະທານກໍຄື ຍົກຕົວຢ່າງ ພິກຂຸນີ້ເປັນປະທານໃນປະໂຫຍກນີ້ ພິກຂຸນີ້ເປັນປະທານໃນປະໂຫຍກນີ້ເນາະ. ອັນນີ້ຍົກຕົວຢ່າງໃຫ້ເຫັນເບິ່ງ ອັນນີ້ຄືປະທານ. ສ່ວນໃຫຍ່ປະທານນັ້ນຈະແປຂຶ້ນຄຳວ່າ ອັນວ່າເນາະ ຍົກເວັ້ນພາວະວະຈົກ ຍົກເວັ້ນປະໂຫຍກພາວະວະຈົກ ພາວະວະຈົກ ພາວະວະຈົກຈະຂຶ້ນກັບວ່າ ອັນ ຈະຂຶ້ນກັບວ່າ ອັນ ເປັນປະທານເນາະ ໃນປະໂຫຍກຫ້າປະໂຫຍກ ກໍຄືປະໂຫຍກ ກັດຕຸວະຈົກ ກຳມະວະຈົກ ແລ້ວກໍພາວະວະຈົກ ເຫຕຸກັດຕຸວະຈົກ ເຫຕຸກຳມະວະຈົກເນາະ. ບາດນີ້ພິກຂຸນີ້ເປັນປະທານໃນປະໂຫຍກນີ້ ນີ້ຄືເອີ້ນວ່າປະທານ. ບົດທີ່ເນື່ອງດ້ວຍປະທານກໍຄືຕົວນີ້ ບົດຕົວຂະຫຍາຍປະທານນີ້ ບົດທີ່ເຮົາກຳລັງຊິແປ ບົດທີຫ້ານີ້ເນາະ ເອີ້ນວ່າບົດທີ່ເນື່ອງດ້ວຍປະທານ ກໍຄືໂຕອັນຍະຕະໂລ ແປວ່າອົງໃດອົງໜຶ່ງເນາະ ປະວິໂທ ເຂົ້າໄປແລ້ວ ປະວິໂທ ແປວ່າເຂົ້າໄປແລ້ວ ຄາມັງ ສູ່ບ້ານເນາະ ຄາມັງ ສູ່ບ້ານ ຕົວນີ້ ຄາມັງ ສູ່ບ້ານ ວິນະຍະ ເພື່ອບິນທະບາດ ວິນະຍະ ເພື່ອບິນທະບາດເນາະ. ເຮົາຈະແປໄດ້ ເຮົາກໍຕ້ອງຮູ້ຄຳເມື່ອວ່າ ຕົວນີ້ມັນເປັນຫຍັງວິພັດ ອັນນີ້ກໍເປັນຫຍັງວິພັດເນາະ ບໍ່ອະທິບາຍເດີ້ເນາະ ບໍ່ອະທິບາຍເດີ້. ຄັນຄົນທ່ອງແບບມາກໍຮູ້ແລ້ວວ່າເປັນວິພັດຫຍັງ ຄັນທ່ອງແບບບໍ່ໄດ້ກໍແນມເຫັນພາບບໍ່ເຫັນຄືເກົ່າເນາະ ແນມເຫັນພາບບໍ່ເຫັນ ເພື່ອ ຢູ່ໃນສ່ວນໃດວິພັດ ຊຶ່ງ ສູ່ ຍັງ ສິ້ນ ຢູ່ໃນວິພັດ ແກ່ ເພື່ອ ຕໍ່ ນີ້ຢູ່ຍັງວິພັດເນີ້ຍ ປະວິໂທນີ້ເປັນກິລິຍາ ເປັນກິລິຍາເນາະ. ຍົກຕົວຢ່າງ ບົດທີ່ເນື່ອງດ້ວຍປະທານອີກເນາະ ທ່ານທາງພະມະຫາເພິ່ນໄດ້ຍົກມາຢູ່ສາມຢ່າງ ປະໂຫຍກຕົວທີສອງ ປະໂຫຍກຕົວທີສາມ ປຸດໂຕ ອັນວ່າບຸດ ປຸລິສັດສະ ຂອງ ອິມັດສະມິງເນາະ ອິມັດສະ ປຸລິສັດສະ ແປວ່າຂອງບຸລຸດນີ້ ອ່ານລວມກັນ ອ່ານຄວບເຂົ້າກັນເນາະ ສອງນີ້ ເພາະຫຍັງ? ເພາະໂຕນີ້ເປັນວິເສສະນະ ໂຕນີ້ບົດທີ່ເນື່ອງດ້ວຍປະທານຄືໂຕນີ້ເນາະ. ອິມັດສະປຸລິສັດສະ ແປວ່າຂອງບຸລຸດນີ້ ປັບພະຊິໂຕ ເປັນຜູ້ບວດແລ້ວ ປັບພະຊິໂຕ ກໍເຊັ່ນດຽວກັນ ບົດທີ່ເນື່ອງດ້ວຍຄືກັນເນາະ. ໂຫຕິ ແປວ່າຍ່ອມເປັນເນາະ ໂຫຕິ ແປວ່າຍ່ອມເປັນ ນີ້ ໂຫຕິ ຍ່ອມເປັນ. ວິໂທ ແປວ່າເປັນຜູ້ບວດແລ້ວເນາະ ກ່ອນທີ່ເຮົາຈະເຂົ້າໄປສູ່ທຳມະບົດເນາະ ເຮົາໄປແປທຳມະບົດ. ດຽວບໍ່ຂໍອະທິບາຍຍ້ອນອີກເນາະ ເພາະວ່າມັນອະທິບາຍຊ້ຳກັນຫຼາຍເທື່ອ ແລ້ວກໍຄືຢູ່ໃນສ່ວນຂອງວິດີໂອທີ 1 ຕົວທີ 2 ຕົວທີ 3 ຈົນຮອດຕົວທີ 4 ນີ້ຄືຕອນທີ 5 ແລ້ວເນາະ. ອາຈາລິໂຍ ແປວ່າອາຈານເນາະ ອາຈາລິໂຍ ແປວ່າອາຈານ. ເຮົາຈະຮູ້ໄດ້ກໍຕໍ່ເມື່ອວ່າປະໂຫຍກນັ້ນມັນເປັນປະທານໄດ້ແນວໃດ ເບິ່ງຄຳແປຂອງມັນນີ້ເນາະ ເຮົາເບິ່ງຄຳແປຂອງມັນນີ້ວ່າປະໂຫຍກມັນເປັນປະທານຂອງໃນປະໂຫຍກນີ້ນະ. ແລ້ວກໍຕົວວິພັດນີ້ ອາຈາລິໂຍ ອາຈາລິຍະ ອາຈາລິຍັງ ອາຈາລິຍິ ອາຈາລິເຍນະ ອາຈາລິຫິ ອາຈາລິເຍພິ ເວລາເຮົາເອົາໄປແຈກ ເຮົາຈະຮູ້ວ່າ ໂອ້ ຕົວນີ້ເປັນປະທານນະໃນປະໂຫຍກນີ້. ອາຈາລິໂຍນີ້ເປັນປະທານໃນປະໂຫຍກນີ້ເນາະ ເປັນປະຖະມາທີໜຶ່ງ ວິພັດ ຝ່າຍເອກະ. ກຸມມາລານັງ ແປວ່າຍັງຂອງກຸມມານທັງຫຼາຍ ກຸມມາລານັງ ຂອງກຸມມານທັງຫຼາຍ ກຸມມາລານັງ ຂອງກຸມມານທັງຫຼາຍ ຂອງເປັນສັດຖີທີຫົກ ແປວ່າແຫ່ງຂອງເມື່ອເນາະ ແຫ່ງຂອງເມື່ອ. 23 ເຕວີສະຕິຍາ ເຕວີສະຕິຍາເນາະ ແປວ່າ 23 23 ນີ້ ແປວ່າ 23. ປະວິໂທ ແປວ່າເຂົ້າໄປແລ້ວ ປະວິໂທ ແປວ່າເຂົ້າໄປແລ້ວ. ຄາມັງ ແປວ່າເນາະ ຄາມັງ ແປວ່າສູ່ບ້ານ ຄາມັງ ແປວ່າສູ່ບ້ານເນາະ. ບໍ່ແມ່ນວ່າຊຶ່ງບ້ານເນາະ ສູ່ ຊຶ່ງ ສູ່ ຍັງ ສິ້ນ ຄຳແປຂອງຕຸຕິຍາວິພັດທີສອງ ກໍຄືຊຶ່ງ ສູ່ ຍັງ ສິ້ນ. ມາເລັ່ງໆ ໜ້ອຍໜຶ່ງເນາະ ອັນນີ້ກໍຄືບົດກິລິຍາໃນລະຫວ່າງ ກິລິຍາ ຄືກິລິຍາດັ່ງຕໍ່ໄປນີ້ ຍັງມີປັດໄຈອີກຫ້າຕົວ ກໍຄື ອັນຕະ ຕະວັນຕຸ ຕະວີ ມານະຕາ ຕ້ອງມີລິງ ແລະ ວັດຈະນະວິພັດສະເໝີກັນ ເຂົາບອກ ກັບປະທານ ກັບປະທານ ທັງເອກະວັດຈະນະ ແລະ ພະຫູວັດຈະນະ ຊຶ່ງໃຊ້ເປັນກິລິຍາໃນລະຫວ່າງໄດ້ທັງ ໄດ້ເນາະ ໄດ້. ຍົກຕົວຢ່າງວ່າເນາະ ຍົກຕົວຢ່າງວ່າ ວ່າດ້ວຍແປ ແນະນຳແດ່ເນາະ ວ່າຕ້ອງແປຫຍັງຂຶ້ນກ່ອນເນາະ ຫຼັກການແປ ໜຶ່ງ ສອງ ໜຶ່ງ ໜຶ່ງຫຍັງ? ໜຶ່ງກໍຄືອາຣັບປະນະ ສອງ ນິບາດ ສາມ ບົດກາດາສັດຕະມີ ເນຍ ຕົວໃດເປັນນິບາດນີ້ ຕົວນີ້ເປັນນິບາດ ເຮົາກໍແປກ່ອນເນາະ ເນາະ ສັດເຈ ຂ້າແຕ່ທ່ານຜູ້ຈະເລີນ ນະ ພັນເຕ ຂ້າແຕ່ທ່ານຜູ້ຈະເລີນ ສັດເຈ ຖ້າວ່າ ເນຍ ສັດເຈ ຖ້າວ່າ ເນຍ ຈົບໄປແລ້ວເນາະ ບົດປະທານນະ ບົດທີໜຶ່ງ ບົດປະທານ ບົດປະທານນະແກ່ຫຍັງ? ກໍຄືພວກປຸລິໂສ ອາຈາລິໂຍ ແລ້ວກໍນາມະນາມທົ່ວໄປ ທີ່ເປັນປະຖະມາທີໜຶ່ງ ກໍເອີ້ນວ່າເປັນບົດປະທານໄດ້ເຊັ່ນດຽວກັນເນາະ. ຍົກເວັ້ນປະໂຫຍກພາວະປະຈົກເນາະ ຍົກເວັ້ນພາວະປະຈົກຈະເປັນຄຳວ່າອັນເນາະ ເຕນະ ພູຍະເຕ ແປວ່າອັນເຂົາເປັນຢູ່ ປະມານນີ້ ກໍຊິເປັນປະໂຫຍກພາວະປະຈົກເນາະ. ບາດນີ້ມາເຂົ້າສູ່ ເຈຫາວ່າພະອາຈານ ພະອາຈານກໍຄືຕົວໃດເນາະ? ພະອາຈານ ເມື່ອຢູ່ໃນຢ່າງນີ້ ໃນທີ່ນີ້ ຕົວນີ້ສອງ ອາໂຍ ແປວ່າອາຈານເນາະ ອາໂຍ ແປວ່າອາຈານ. ເມື່ອຢູ່ ວິຫານໂຕ ເມື່ອຢູ່ ອິມັດສະມິງ ຖານີ ໃນທີ່ນີ້ ອິມັດສະມິງ ຖານີ ຫຼືວ່າຊິແປເອວັງ ເມື່ອຢູ່ໃນຢ່າງນີ້ ທີ່ນີ້ ເມື່ອຢູ່ໃນທີ່ນີ້ ແລ້ວກໍຢ່າງນີ້ກໍໄດ້ເນາະ ນີ້ຢ່າງນີ້ ຕົວນີ້ ອິມັດສະມິງ ຕົວນີ້ແມ່ນຕົວນີ້ເນາະ ອິມັດສະມິງ ຕົວນີ້ແມ່ນຕົວນີ້. ອັນນີ້ມາຈັກອາດເນາະ ຈັກ ຈາກຄຳແປຂອງວິພັດອັກຂະຫຍາດເນາະ ໝວດໃດແປວ່າຈັກ ໃຫ້ໄປເປີດເບິ່ງເນາະ ເປັນອະນາຄົດ ເປັນອະນາຄົດ. ຖ້າຈື່ບໍ່ຜິດກໍໜ້າຊິເປັນພະວິສະຕິເນາະ ອາດຊິເປັນໝວດນັ້ນ. ຈັກເນາະ ຕົວນີ້ແປວ່າຈັກ ຈັກ ຈັກອາດ. ປັບພະສິດຕະກິດຈັງ ແປວ່າ ຈັກອາດ ຍັງ ຈັກອາດ ຈັກອາດ ຕົວນີ້ເພື່ອຈັກອາດ ເພື່ອຍັງກິດແຫ່ງການບວດ. ອ່ານຄວບ ຕົວນີ້ອ່ານຄວບ ເພາະວ່າເພື່ອມັນຈະແປອອກມາຕົວນີ້ເນາະ ເພື່ອຍັງກິດ ເພື່ອຍັງກິດແຫ່ງການບວດ. ອ່ານຄວບ ສັບສົນໜ້ອຍໜຶ່ງເນາະ ຍາກເຕີບຢູ່ ສຳລັບຜູ້ທີ່ບໍ່ແມ່ນມະຫາທັງຫຼາຍ. ອ່ານຄວບກັນ ອ່ານຄວບກັນເບິດນີ້ ມັນຈະແປກັນວ່າຕົວນີ້ ເພື່ອຕົວນີ້ມັນຈະອອກມາຈາກ ບໍ່ແມ່ນນີ້ເນາະ ປັບພະສິດຕະກິດຈັງ ມັດທະກັງ ປະເປຕຸງ ແປວ່າເພື່ອຍັງກິດແຫ່ງການບວດໃຫ້ເຖິງເນາະ ເພື່ອຍັງກິດແຫ່ງການບວດໃຫ້ເຖິງທີ່ສຸດເນາະ ອ່ານຄວບເນາະ ໃຫ້ເຖິງທີ່ສຸດ. ເປັນປະໂຫຍກນີ້ອ່ານຄວບ ອ່ານຄວບກັນເບິດສາມສັບນີ້ ຫຼັງຈາກນັ້ນຈະມາແປ ຈັ່ງມາແປເນາະ ຈັ່ງມາແປ ຈະແປແຍກບໍ່ໄດ້ເນາະ ຈະແປແຍກບໍ່ໄດ້ ເພາະວ່າບາງສັບ ບາງປະໂຫຍກກໍໃຫ້ຄວບ ເພາະວ່າຄຳແປມັນບົ່ງບອກເຖິງວ່າ ມັນຈະອອກມາໃນນາມແປດຽວກັນ ແຕ່ວ່າເພາະສະນັ້ນເຮົາຕ້ອງໄດ້ຄວບເນາະ ເຮົາຕ້ອງໄດ້ຄວບ. ອັນວ່ານາງຈຸນທະສຸພັດທາ ນາງຈຸນທະສຸພັດທາ ປິ ເນາະ ປິ ແມ້ນັ້ນເນາະ ເຮົາຈະໃຊ້ຄຳວ່າປິ ເປັນນິບາດ ຕົວນີ້ເຮົາແປກ່ອນກໍໄດ້ເນາະ ແປກ່ອນກໍໄດ້. ບາດນີ້ເຮົາແປວ່າແມ້ນັ້ນ ປິ ອາປິ ແປວ່າ ສັບມັນຫຍໍ້ເນາະ ສັບມາຈາກຄຳວ່າອາປິ ສັບມັນຫຍໍ້ມາຈາກຄຳວ່າອາປິ ມາບວກກັບຄຳວ່າສາ ມັນຈະມາບວກຄຳວ່າສາ ແປວ່ານັ້ນເນາະ. ສາຈຸນດະສຸພັດທາ ແປວ່າອາມານາງຈຸນດະສຸພັດທາ ອ່ານຕົວປິຂຶ້ນກ່ອນ ປິຂຶ້ນກ່ອນ ເພາະວ່າເປັນນິບາດ. ກະໂລນໂຕ ແປວ່າເຮັດຢູ່ ຫຼືວ່າເຮັດຢູ່ເນາະ ຕົວນີ້ແປວ່າເຮັດຢູ່. ຕັດຖະເອວະ ຢ່າງນັ້ນນັ້ນເອງເນາະ ອ່ານຄວບເນາະ ຕັດຖະ ອ່ານຕັດຖະ ບວກກັບຄຳວ່າເອວະ ອ່ານຄວບເນາະ. ອຸດຕະວາ ໂສຕາປັນນາ ເປັນຜູ້ເຖິງ ເປັນພະໂສດາບັນເນາະ ໂສຕາປັນນາ ເປັນ ອຸດຕະວາ ແປວ່າເປັນ ແຕ່ວ່າເປັນເນາະ ຄະຕາ ໄປແລ້ວ ປະຕິກຸລັງ ສູ່ຕະກຸນແຫ່ງຜົວ ຫຼືວ່າຂອງຜົວກໍໄດ້ ເປັນ ເປັນພະໂສດາບັນເນາະ ເປັນພະໂສດາບັນ. ອຸດຕະວານີ້ນະ ທັງເນາະ ອຸດຕະວາ ແລ້ວກໍວ່າແປວ່າເປັນເນາະ ທ່ານຈະໃສ່ຂຶ້ນມາ ຫຼືບໍ່ໃສ່ຂຶ້ນມາ ແຕ່ເຮົາເປັນນັກຮຽນ ນັກສຶກສາກໍຕ້ອງແປຂຶ້ນມາເອງເນາະ ຊິແປຂຶ້ນມາ ຫຼືບໍ່ແປຂຶ້ນມາ ເຮົາກໍຕ້ອງແປຂຶ້ນມາເອງຢູ່ແລ້ວ. ຍົກຕົວຢ່າງວ່າ ໂສຕາປັນນາ ເປັນພະໂສດາບັນເນາະ. ຄະຕາ ແປວ່ານີ້ໄປແລ້ວ ຄະຕາຕົວນີ້ແປວ່າໄປແລ້ວ ນີ້ຕົວເປັນສັບນີ້. ປະຕິກຸລັງ ສູ່ຕະກຸນແຫ່ງຜົວ ແຕ່ວ່າສັບນີ້ ອຸດຕະວານີ້ ແປວ່າເປັນນີ້ ບໍ່ໄດ້ແປຂຶ້ນມາເນາະ ເພາະສະນັ້ນເຮົາຕ້ອງເປັນນັກຮຽນນັກສຶກສາກໍຕ້ອງແປເອງເນາະ ທັງເພິ່ນບໍ່ໄດ້ແປຂຶ້ນມາໃຫ້ ເຮົາກໍຕ້ອງແປເອງ. ບໍ່ໄດ້ແປຂຶ້ນມາໃຫ້ ເຮົາຕ້ອງແປເອງ. ທ່ານ ເນາະ ອັນນີ້ຄືບົດກິລິຍາໃນລະຫວ່າງເນາະ ອັນຄືວ່າເອີ້ນວ່າບົດກິລິຍາໃນລະຫວ່າງ. ບົດກິລິຍາໃນລະຫວ່າງຄືໄດ້ແກ່ຕົວໃດແດ່? ໃນຕົວນີ້ກໍຄື ນີ້ທີ່ໝາຍໄວ້ນີ້ຄືເອີ້ນວ່າກິລິຍາໃນລະຫວ່າງ ນີ້ທີ່ເຂົາໄດ້ໝາຍໄວ້ຄືເອີ້ນວ່າບົດກິລິຍາໃນລະຫວ່າງ ລຽງລຳດັບມາ ໄລ່ມາເລື້ອຍໆ ລອງຈາກປະທານ ບົດທີ 1 ດ້ວຍປະທານ ກໍມາຕາມດ້ວຍກິລິຍາໃນລະຫວ່າງ. ບາດນີ້ໄປສູ່ບົດຮຽນຕົວທີ 3 ກັນ ກໍຄືບົດທີ່ເນື່ອງດ້ວຍປະທານ ເນື່ອງດ້ວຍກິລິຍາໃນລະຫວ່າງ. ນີ້ທ່ານກໍໄດ້ຍົກຂຶ້ນມາໃຫ້ເຮົາເຫັນເນາະ ຍົກຕົວຢ່າງ ເປີດໃຫ້ເບິ່ງອີກ. ອັນນີ້ກໍລ້ວນແຕ່ເປັນບົດທີ່ເນື່ອງດ້ວຍກິລິຍາໃນລະຫວ່າງ ຕູນະ ຕະວະ ຕະວານະ ເປັນກິລິຍາໃນລະຫວ່າງເນາະ ເປັນກິລິຍາໃນລະຫວ່າງຂອງປະທານ. ເຮົາບໍ່ຕ້ອງແຈກຕາມຕົວປະທານ ສະເພາະແຈກວິພັດທັງເຈັດບໍ່ໄດ້ເນາະ. ເວດທະ ເສດຖະເນາະ ເວດທະ ທິປະກະ ຕາປະໂສ ກັດຕະວະ ນີ້ເປັນກິລິຍາໃນລະຫວ່າງ. ແນມເບິ່ງກໍຮູ້ແລ້ວວ່າຕົວໃດເປັນກິລິຍາໃນລະຫວ່າງ. ອັນນີ້ບົດກິລິຍາໃນລະຫວ່າງເນາະ ອັນນີ້ຄືເອີ້ນວ່າບົດກິລິຍາໃນລະຫວ່າງ ນີ້. ເຖໂສ ເຖໂຣ ອະນຸພະ ເຖລະເນາະ ອະໂຫ ເປັນຜູ້ຍິງ ຕູນະຫິນະ ຕູນະ ຈາກຄຳວ່ານະເນາະ. ຕູນະຫິ ອ່ານໃຫ້ອອກ ບໍ່ແມ່ນວ່າມາອ່ານວ່າອ່ານຕູນະ ບໍ່ແມ່ນວ່າອ່ານຕູນະ ບໍ່ແມ່ນຈັ່ງຊີ້ເດ້ເນາະ ບໍ່ແມ່ນຕູນະ ແມ່ນແນວນີ້ເດ້ ແມ່ນຕູນະ ຕູນຫິ ບໍ່ແມ່ນ ບາງຄົນອ່ານຕູນຫິບໍ່ຖືກເນາະ ອ່ານຕູນຫິບໍ່ຖືກເນາະ ອ່ານຕູນຫິບໍ່ຖືກ ຄຳວ່າຕູນະ ຕູນະ ໃສ່ເຂົ້າໄປ ຄຳວ່ານະເຂົ້າໄປນີ້ ຕູນະຫິ. ຄັນມີຈ້ຳນີ້ ເຂົາເຈົ້າກໍບໍ່ຈ້ຳແນ່ເນາະ ຄັນບໍ່ຈ້ຳນີ້ສະແດງວ່າ ອ່ານແນວນັ້ນຖືກເນາະ ຄັນບໍ່ຈ້ຳ ບໍ່ຈ້ຳ ອ່ານຄວບ. ເປັນຜູ້ຍິງ ອະໂຫສິ ແປວ່າໄດ້ເປັນແລ້ວ ນີ້ເປັນກິລິຍາໃນລະຫວ່າງ ຕົວນີ້. ໂສ ເຖໂຣ ສັດຖາຣັງ ວັນທິຕວາ ເນາະ ນີ້ ບົດກິລິຍາໃນລະຫວ່າງ ວັນທິຕວາ ນີ້ກິລິຍາໃນລະຫວ່າງ. ໂສ ເຖໂຣ ອັນວ່າພະເຖລະນັ້ນ ວັນທິຕວາ ໄຫວ້ແລ້ວ ເຖ ສັດຖາຣັງ ຊຶ່ງພະສາສະດາ ຜູ້ເປັນໄປກັບດ້ວຍບໍລິວານ ສາປະລິວາໂຣ ເປັນວິເສສະນະຂອງເຖໂຣເນາະ ເປັນວິເສສະນະ ແມ່ນບໍ່? ຄັນຜິດກໍຂໍອະໄພນຳ. ເຂົ້າໄປແລ້ວໃນບ້ານນັ້ນ ຕັດຖະຄາມິ ຕົວຄຳວ່າຄາມິຢູ່ນີ້ເນາະ ຄາມິ ໂຍກຂຶ້ນມາເນາະ ຄຳວ່າໂຍກຄາມິ ເຮົາບໍ່ໄດ້ໂຍກຂຶ້ນມາ ກໍໂຍກຂຶ້ນມາເອງ. ຕັດຖະແປວ່ານັ້ນເນາະ ຕັດຖະຄາມິ ໂຍກຂຶ້ນມາ ບໍ່ແມ່ນວ່າຊິມາແປດຽວໆ ມັນແປບໍ່ໄດ້ເນາະ. ເດ້ ກໍວ່າເຂົ້າໄປແລ້ວໃນບ້ານນັ້ນ ພິນເນຍະ ເພື່ອບິນທະບາດ ເຂົ້າໄປແລ້ວ. ສາປະລິວາໂຣ ຜູ້ປະລິວານບໍລິວານເນາະ ແປຈັ່ງຊີ້ກ່ອນ. ປະວິສິ ແປວ່າເຂົ້າໄປ ຕົວນີ້ ປະວິສິ ແປວ່າເຂົ້າໄປແລ້ວເນາະ. ບິນໄດຍະ ເພື່ອບິນທະບາດ ກັບມາຄືນ ແປກັບມາຄືນເນາະ ບິນໄດຍະ ເພື່ອບິນທະບາດ. ບິນໄດຍະ ເພື່ອບິນທະບາດ ແລ້ວກໍມາ ກາຕາ ວິກາຕິ ວິກາຕິກາຕາ ວິກາຕິກາຕານະ ໝາຍຄວາມວ່າການແປເນັ້ນບົດ ຫຼື ເນື້ອຄວາມໃຫ້ໜັກແໜ້ນກວ່າເກົ່າ. ເວລາແປເນາະ ເວລາແປໃຫ້ຢືມຄຳວ່າເຂົາ ຄຳວ່າເປັນເຂົ້າມາ ຮຽກວ່າວິກາຕິກາຕາ. ຄຳວ່າເປັນ ວ່າ ມາຈາກກິລິຍາສັບທີ່ສຳເລັດມາຈາກທາດທັງສີ່ຕົວ ກໍຄື ຮຸທາດ ພູທາດ ອັດສະທາດ ແລະ ສະນະທາດເນາະ. ນີ້ກໍບົດທີ່ເນື່ອງດ້ວຍກິລິຍາໃນລະຫວ່າງ ຄືຄຳສັບທີ່ບໍ່ໄດ້ປະກອບໄປດ້ວຍວິພັດ ເອີ້ນວ່າບົດທີ່ເນື່ອງດ້ວຍກິລິຍາ ຫຼື ສັບທີ່ປະກອບໄປດ້ວຍວິພັດ ຕັ້ງແຕ່ຕຸຕິຍາວິພັດເຖິງສັດຕະມີວິພັດ ຫຼື ມີຄວາມກ່ຽວຂ້ອງເຖິງກິລິຍາໃນລະຫວ່າງ ເຮັດໜ້າທີ່ຂະຫຍາຍ ກໍກ່າວວ່າເປັນບົດທີ່ເນື່ອງດ້ວຍກິລິຍາໃນລະຫວ່າງເຊັ່ນດຽວກັນເນາະ. ຕັດສະມາ ຕິວະສັງ ສັດຖາ ອັດສະ ອຸປະນິສະຍັງ ໂອໂລເກຕະວາ ທຳມັງ ເທເສນໂຕ ອະນຸປຸບພິກະຖັງ ເທເສທິ ຕັດສະມາ ແປວ່າເພາະເຫດນັ້ນເນາະ. ສັດຖາ ບັບພະສະ ເອກະທິວະສັງ ໃນວັນໜຶ່ງ ຕັງທິວະສັງ ໃນວັນນັ້ນ ສັດຖາ ບັບພະສາສະດາ ໂອກະລິຕວາ ກວາດແລ້ວ ອຸປະນິສັງ ເຊິ່ງອຸປະນິໄສ ຕັດສະ ອຸປະກາລັດສະ ຂອງອຸບາສົກນັ້ນ ຫຼືວ່າຂອງ ຕັດສະ ອຸປະກາລັດສະ ຂອງບຸກຄົນນັ້ນເນາະ ຍົກຂຶ້ນມາ ໃສ່ອຸບາສົກກໍໄດ້ຢູ່ນີ້ ຫຼືວ່າໃສ່ບຸກຄົນກໍໄດ້ເນາະ ອຸບາສົກ ອຸບາສິກາ ໃສ່ຕົວໃດກໍໄດ້. ຕັດສະມາ ທິວະສັງ ສັດຖາ ໂອໂລກະຕິວາ ແປວ່າກວດເບິ່ງແລ້ວ ຫຼືວ່າເບິ່ງແຍງ ອຸປະນິສັງ ເຊິ່ງອຸປະນິໄສ ພໍທີ່ຈະບັນລຸທຳໄດ້ບໍ່? ອັນນີ້ຄືການກວດເບິ່ງຂອງພຸດທະເຈົ້າ. ເທເສນໂຕ ສະແດງຢູ່ ທຳມັງ ເຊິ່ງທຳ ກະເທສິ ຕັດແລ້ວ ເທສິ ຕັດແລ້ວ ອະນຸປຸບພິກະຖັງ ເຊິ່ງອະນຸປຸບພິກະຖາເນາະ. ເທສິ ແປວ່າຕັດແລ້ວ ສະໂນ ອັນວ່າຊົນເນາະ ສະໂນ ອັນວ່າຊົນ ສະໂນ ອັນວ່າຄົນ ກະຕະວາເນາະ ເປັນບົດກິລິຍາ. ອັນນີ້ບໍ່ແມ່ນເວົ້າເຖິງ ອັນນີ້ຄືເປັນບົດທີ່ເນື່ອງດ້ວຍກິລິຍາໃນລະຫວ່າງ ຄື ນີ້ ອັນນີ້ກິລິຍາ ອັນນີ້ເປັນບົດທີ່ເນື່ອງດ້ວຍກິລິຍາໃນລະຫວ່າງ ອັນນີ້ຄືເອີ້ນວ່າກິລິຍາໃນລະຫວ່າງນີ້ ຕະວາປັດໄຈນີ້ ມີພວກກິລິຍາກິດ ແລະ ນາມະກິດເນາະ. ເທເສນໂຕ ຕົວນີ້ເປັນບົດທີ່ເນື່ອງດ້ວຍປະທານ ກໍຄືສະແດງຢູ່ເຊິ່ງທຳ ອັນນີ້ເປັນກິລິຍາໃນລະຫວ່າງ ອັນນີ້ເປັນກິລິຍາໃນລະຫວ່າງເນາະ ອັນນີ້ຄືເປັນກິລິຍາໃນລະຫວ່າງ. ສະໂນ ອັນວ່າຊົນ ກັດຕະວາ ແປວ່າເຮັດແລ້ວ ກຳມັງ ຊຶ່ງການງານ ຄາມີ ໃນບ້ານ ເສດຖີໂນ ແປວ່າຂອງເສດຖີ ລະພິ ໄດ້ແລ້ວ ສັນຈັງ ຊຶ່ງຄ່າຈ້າງເນາະ. ມັນແປເປັນ ນີ້ຄືເອີ້ນວ່າທີ່ທາງພະອາຈານມະຫາເພິ່ນໄດ້ວົງເລັບເອົາໄວ້ ຫຼືວ່າໃສ່ຄຳພິເສດໃຫ້ ກໍຄືເປັນຕົວບົ່ງບອກວ່າຕົວນີ້ເປັນບົດເນື່ອງດ້ວຍກິລິຍາ ບົດທີ່ເນື່ອງດ້ວຍກິລິຍາເນາະ ເປັນບົດທີ່ເນື່ອງດ້ວຍກິລິຍາ ເປັນບົດທີ່ເນື່ອງດ້ວຍກິລິຍາ ບົດທີ່ເນື່ອງດ້ວຍກິລິຍາໃນລະຫວ່າງເນາະ ບົດທີ່ເນື່ອງດ້ວຍກິລິຍາໃນລະຫວ່າງ. ບາດນີ້ມາເບິ່ງກິລິຍາຄຸມພາກເນາະ ໃກ້ຊິຈົບແລ້ວເນາະ. ຫຼັງຈາກຈົບເບິດ ຈົບກິລິຍາຄຸມພາກຮຽບຮ້ອຍເບິດ ເຮົາຈະເຂົ້າສູ່ການແປທຳມະບົດກັນເນາະ ເລື່ອງສີ່ຫ້າເລື່ອງ. ຄືທາດ ເອີ້ນວ່າກິລິຍາຄຸມພາກ ຄືທາດ ຄືທາດທີ່ນຳໄປປະກອບດ້ວຍເຄື່ອງປຸງຂອງອັກຂະຍາດໃນວິພັດທັງເຈັດໝວດ ໃນແປດໝວດເນາະ ໃຊ້ເປັນກິລິຍາຄຸມພາກໄດ້ທັງເບິດ ແລະ ຍັງມີປັດໄຈໃນກິລິຍາກິດອີກສາມຕົວ ກໍຄື ອະນິຍະຕັບພະຕະປັດໄຈ ໃຊ້ເປັນກິລິຍາຄຸມພາກໄດ້ເຊັ່ນດຽວກັນກັບກິລິຍາກິດເນາະ. ເພາະສະນັ້ນໄປເບິ່ງກິລິຍາຄຸມພາກ ຍົກຕົວຢ່າງເນາະ ຍົກຕົວຢ່າງເຊັ່ນກິລິຍາຄຸມພາກ ອຸບາສົກ ອັນວ່າອຸບາສິກາ ນີ້ຄືເປັນປະທານ ປະທານ ຕົວກໍນີ້ຈະຂຽນຄຳວ່າກິລິຍາເນາະ ຄະໂຕ ນີ້ເປັນກິລິຍາຄຸມພາກ ວິຫັງ ສູ່ວິຫານ ເປັນບົດເນື່ອງດ້ວຍກິລິຍາຄຸມພາກ ເຫັນບໍ່? ຕົວນີ້ວິຫານ ວິຫານທີ່ເຮົາຈະເຂົ້າສູ່ບົດຮຽນຕອນຕໍ່ໄປ. ຄະໂຕ ໄປແລ້ວ ຄາ ວິຫາຣັງ ສູ່ວິຫານ ແປວ່າເປັນບົດທີ່ໃຊ້ເປັນກິລິຍາຄຸມພາກ. ອຸບາສົກເນາະ ປະໂຫຍກທີສອງ ພິກຂຸ ອັນວ່າພິກຂຸ ປະວິດໂທ ກິລິຍາຄຸມພາກ ໃນປະໂຫຍກນີ້ ກິລິຍາຄຸມພາກ ກິລິຍາຄຸມພາກໃນປະໂຫຍກນີ້ ຕົວນີ້ບົດທີ່ເນື່ອງດ້ວຍກິລິຍາຄຸມພາກ. ຄາມັງ ປະວິດໂທ ແປວ່າເຂົ້າໄປແລ້ວ ຄາມັງ ສູ່ບ້ານ ວິນະຍະ ເພື່ອບິນທະບາດ ນີ້ເນາະ ແລ້ວກໍປະວິດໂທ ເຂົ້າໄປແລ້ວສູ່ບ້ານເພື່ອບິນທະບາດ. ຂໍ້ທີສາມ ສຸໂທທະນັງ ປາຈິດຕິ ເປັນບົດອັກຂະຍາດເຊັ່ນ ຍົກຕົວຢ່າງວ່າ ບົດກິລິຍາ ບົດກິລິຍາອັກຂະຍາດ ຍົກຕົວຢ່າງວ່າເນາະ ສຸໂທໂອທະນັງ ປາຈະຕິ ຈະ ປາຈະຕິ ຕົວນີ້ເປັນກິລິຍາຄຸມພາກໃນປະໂຫຍກນີ້ເນາະ. ບົດທີ່ເນື່ອງດ້ວຍກິລິຍາຄຸມພາກຄືໂອທະນັງເນາະ ເພາະອັນ ປະຄໍ ຫຸງຢູ່ນີ້ ຫຸງຢູ່ຊຶ່ງເຂົ້າສຸກເນາະ ປະຄໍ ຫຸງຢູ່ຊຶ່ງເຂົ້າສຸກ ອັນນີ້ຄືເອີ້ນວ່າກິລິຍາຄຸມພາກ. ບາດນີ້ເມື່ອເຂົ້າສູ່ບົດທີ່ເນື່ອງດ້ວຍກິລິຍາຄຸມພາກກັນ ໄດ້ແກ່ນາມະນາມ ຫຼື ສັບພະນາມທີ່ປະກອບດ້ວຍຕຸຕິຍະວິພັດເຖິງສັດຕະມີວິພັດ ເຊັ່ນ ໂອທະນັງ ປາຈະຕິ ແປວ່າຍ່ອມຫຸງຢູ່ຊຶ່ງເຂົ້າສຸກ ຕັດສະມິງ ຖານີ ວັດສະຕິ ຍ່ອມຢູ່ໃນທີ່ນັ້ນເປັນຕົ້ນ ແລະ ນິບາດບາງຕົວ ເຊັ່ນ ປຸນະ ອາຫະ ກ່າວແລ້ວອີກ ເອວັງ ກະເຖສິ ກ່າວແລ້ວຢ່າງນີ້ ແລະ ກໍຍັງມີສິ່ງໜ້າທີ່ສົນໃຈອີກ ກໍຄືບົດທີ່ສັບວາງໄວ້ຂ້າງໜ້າເປັນກິລິຍາຄຸມພາກເນາະ. ຫຼັງກິລິຍາຄຸມພາກແດ່ ເນາະ ເຊັ່ນ ລຽງໄວ້ຂ້າງໜ້າ ເອວັງ ສັດຖາ ເຕສັງ ພິກຂຸນັງ ທຳມັງ ເທສີທິ ເທສີທິ ກໍຄືຕົວນີ້ເປັນກິລິຍາຄຸມພາກ ບົດທີ່ເນື່ອງດ້ວຍກິລິຍາຄຸມພາກກໍຄືຕົວນີ້ ອັນນີ້ເປັນປະທານໃນປະໂຫຍກນີ້ເນາະ ສັດຖາ ອັນວ່າພະສາດສະດາ ສັດຖາ ອັນວ່າພະສາດສະດາ ກະເທສິ ແປວ່າສະແດງ ແລ້ວ ທຳມັງ ຊຶ່ງທຳ ພິກຂຸນັງ ແກ່ພິກຂຸທັງຫຼາຍ ເຕສັງ ເຕສັງ ພິກຂຸນັງ ເນາະ ແກ່ພິກຂຸທັງຫຼາຍເຫຼົ່ານັ້ນ ເພາະວ່າຕົວນີ້ເປັນວິເສສະນະ ເຕສັງນີ້ເປັນວິເສສະນະຂອງພິກຂຸນັງ ອ່ານຄວບເຂົ້າໄປ ທຳມັງນີ້ເປັນຕົວຂະຫຍາຍ ເປັນຕົວເນື່ອງດ້ວຍກິລິຍາຄຸມພາກ ຕົວນີ້ ຕົວກະເທສິເປັນກິລິຍາຄຸມພາກໃນປະໂຫຍກນີ້ ເອວັງ ແປວ່າເຫຼົ່ານີ້ ຫຼືວ່າຢ່າງນີ້ກໍໄດ້. ບັດນີ້ລຽງໄວ້ຂ້າງໜ້າເນາະ ລຽງໄວ້ຂ້າງໜ້າ ສັດຖາ ພັດຕະຄັງ ປະວິຊິຕວາ ປັນຍັດຕາສະເນ ນິສີທິຕິ ສິດທິງ ພິກຂຸສັງເຄນະ ເນາະ ພິກຂຸສັງເຄນະ ສັດຖາ ອັນວ່າພະສາດສະດາ ປະວິຊິຕວາ ເປັນກິລິຍາລະຫວ່າງ ບໍ່ແມ່ນກິລິຍາຄຸມພາກເດ້ເນາະ ເປັນກິລິຍາລະຫວ່າງ ອັດຖະປະຄັງ ແປວ່າເຂົ້າໄປແລ້ວສູ່ໂຮງແຫ່ງພັດ ສູ່ໂຮງແຫ່ງພັດ ນິສີທິນີ້ເປັນກິລິຍາຄຸມພາກ ເປັນກິລິຍາຄຸມພາກ ນິສີທິ ແປວ່າພະສາດສະດານັ່ງ ເປັນນິສີທິນີ້ເປັນກິລິຍາຄຸມພາກ ຊິວາງໄວ້ໜ້າກໍໄດ້ ຊິວາງໄວ້ຫຼັງກໍໄດ້ ເຫັນບໍ່ ເພິ່ນຍົກຕົວຢ່າງວ່າ ອັນນີ້ຄືວາງໄວ້ຫຼັງ ກໍເປັນບົດເນື່ອງດ້ວຍໄດ້ເຊັ່ນດຽວກັນ ອັນນີ້ວາງໄວ້ທາງໜ້າ ເຫັນບໍ່ ກໍຄືຕົວນີ້ວາງໄວ້ທາງໜ້າ ອັນນີ້ວາງໄວ້ທາງໜ້າ ອັນນີ້ວາງໄວ້ທາງຫຼັງ ກໍໄດ້ເຊັ່ນດຽວກັນ ກໍເນື່ອງເປັນວ່າ ແປວ່ານັ່ງປະທັບແລ້ວ ນິສີທິ ແປວ່າບົນອາສະນະ ຖືວ່າເທິງອາສະນະ ວ່າເທິງເນາະ ເທິງອາສະນະ ອັນບຸກຄົນປູລາດແລ້ວ ປັນຍັດຕາສະເນ ພິກຂຸສັງເຄນະ ອັນບຸກຄົນປູລາດແລ້ວ ກັບດ້ວຍໝູ່ແຫ່ງພິກຂຸ ບຸກຄະເລນະ ອັນບຸກຄົນເນາະ ອັນບຸກຄົນປູລາດແລ້ວ ຍົກຂຶ້ນມາ ບຸກຄະເລນະ ປຸກຄະເລນະ ປຸກຄະເລນະ ຍົກຂຶ້ນມາເນາະ ບໍ່ມີກໍຕ້ອງຍົກຂຶ້ນມາ. ຄຳແປມີກໍຈິງຢູ່ ແຕ່ວ່າໂຕຈິງແທ້ມັນບໍ່ມີເນາະ ເພາະສະນັ້ນເຮົາຕ້ອງຍົກຂຶ້ນມາເອົາ. ອັນບຸກຄົນປູລາດແລ້ວ ປັນຍັດຕາສະເນເນຍ ອາສະເນນີ້ ເທິງອາສະນະນີ້ມັນແຍກສັບ ປັນຍັດຕາປຸກຄະເລນະເນາະ ແປວ່າອັນບຸກ ອາສະເນ ແປວ່າອາສະນະເນາະ ເທິງອາສະນະກໍໄດ້ ອັນບຸກຄົນປູ ອັນບຸກຄົນປູລາດແລ້ວ ອັນບຸກຄົນປູລາດແລ້ວ ກໍຄືປັນຍັດຕາ ປັນຍັດຕາປຸກຄະເລນະ ຍົກຄຳວ່າປຸກຄະເລນະຂຶ້ນມາ ປຸກຄະເລນະເນາະ ປຸກຄະເລ ປັນຍັດຕາປຸກຄະເລນະ ຍົກຂຶ້ນມາ ອັນບຸກຄົນປູລາດແລ້ວ ພິກຂຸງສັງເຄນະ ດ້ວຍໝູ່ແຫ່ງພິກຂຸເນາະ. ຈົບຫຼັກການແປເກົ້າຢ່າງເນາະ ຖືວ່າຈົບຫຼັກການແປເກົ້າຢ່າງ. ມື້ນີ້ກໍຂໍຈົບພຽງລົງເທົ່ານີ້. ສຳລັບຫຼັກການແປ ມື້ໜ້າຈະມາເຂົ້າແປສູ່ທຳມະບົດກັນເນາະ ແປທຳມະບົດກັນ. ມີຢູ່ຫ້າເລື່ອງທັງໝົດເນາະ ທີ່ຈະ ຫວັງວ່າຫຼັກການແປເກົ້າຢ່າງທີ່ຂ້າພະເຈົ້າເນາະ ໄດ້ແນະນຳມາຕັ້ງແຕ່ເບື້ອງຕົ້ນຈົນມາຮອດຈົບຫຼັກການເກົ້າຢ່າງ ກໍຄິດວ່າກໍຍາກ ທັງຍາກຢູ່ ສຳລັບຜູ້ທີ່ບໍ່ໄດ້ຮຽນມາໂດຍຕົງ ກໍຍອມຮັບວ່າຍາກຢູ່ເນາະ ແທບຈະວ່າບໍ່ເຂົ້າໃຈເລີຍວ່າຊັ້ນຊະເນາະ ແທບຈະວ່າບໍ່ເຂົ້າໃຈເລີຍ ແທບຈະວ່າບໍ່ເຂົ້າໃຈເລີຍ ເພາະວ່າຄົນທີ່ຈະມາຮຽນຫຼັກການແປ ຄືຄົນທີ່ທ່ອງໄວຍາກອນໄດ້ແລ້ວ. ຄົນຈະມາຮຽນຫຼັກການແປ ຄືຄົນທີ່ທ່ອງວິຊາໄວຍາກອນໄດ້ແລ້ວ ເຂົາຈະມາຮຽນຫຼັກການແປ. ແມ່ນວ່າຢູ່ດີໆຊິມາຮຽນຫຼັກການແປ ຖືວ່າຂ້າມຂັ້ນເນາະ ຖືວ່າຂ້າມຂັ້ນ. ເພາະສະນັ້ນແລ້ວ ກໍຖືວ່າຄ່ອນຂ້າງວ່າຍັງຍາກຢູ່ເນາະ ສຳລັບຜູ້ທີ່ບໍ່ແມ່ນນັກຮຽນບາລີໂດຍຕົງ ກໍຍອມຮັບວ່າຍາກເນາະ ເພາະວ່າປົກກະຕິແລ້ວມັນຈະໄດ້ແບບແລ້ວຈັ່ງມາຮຽນຫຼັກການແປ ເພາະວ່າຫຼັກການແປຈະເອົາໄປແປຕົວເຮົາໄດ້ແບບແລ້ວ ແຕ່ເມື່ອເຮົາທ່ອງໄວ້ຫຼັກໄວຍາກອນແລ້ວ ແລ້ວເຮົາຈັ່ງມາຮຽນສູ່ຫຼັກການແປ ຈະເຂົ້າສູ່ການແປ ຄືປະໂຫຍກໜຶ່ງ ສອງເນາະ ປະໂຫຍກສາມ ມັນກໍວ່າໄລ່ໆກັນໄປຈົນຮອດປະໂຫຍກເກົ້າ ກໍແຕ່ລະວັນ ແຕ່ປະໂຫຍກໃດກໍແລ້ວແຕ່ ແຕ່ວ່າສຳຄັນທີ່ສຸດກໍແມ່ນຫຼັກໄວຍາກອນເນາະ ທີ່ ທີ່ຖິ້ມບໍ່ໄດ້ເລີຍ ວ່າປະໂຫຍກໃດກໍແລ້ວແຕ່ໃນເກົ້າປະໂຫຍກ ຫຼັກໄວຍາກອນເນາະ ໃນຈຳນວນສີ່ຫຼ່ຽມນີ້ເປັນສິ່ງທີ່ຂາດບໍ່ໄດ້ແນ່ນອນ. ເພາະສະນັ້ນແລ້ວກໍຖືວ່າຫຼັກການແປກໍຖືວ່າເປັນສິ່ງທີ່ສຳຄັນເນາະ ທີ່ຈະເຂົ້າສູ່ການແປ. ແຕ່ກໍບອກໄວ້ກ່ອນວ່າ ຖ້າວ່າຄຸນຈະມາຮຽນວິຊາການແປ ຢ່າງບໍ່ໄດ້ໜ້ອຍກໍໃຫ້ໄດ້ຫຼາຍເນາະ ສຳລັບໄວຍາກອນ. ຖ້າວ່າບໍ່ໄດ້ເລີຍ ບໍ່ມາເບິ່ງກໍໄດ້ເນາະ ເບິ່ງກໍເພື່ອຈະເຈັບຫົວໄປຊື່ ເບິ່ງແລ້ວກໍບໍ່ມີວັນເຂົ້າໃຈດອກເນາະ. ອັນນີ້ບໍ່ແມ່ນວ່າຂົ່ມຂູ່ ບໍ່ແມ່ນວ່າເວົ້າເພື່ອແບບດູຖູກກັນເນາະ ບໍ່ແມ່ນວ່າດູຖູກກັນ ແຕ່ວ່າໃນເມື່ອເຮົາບໍ່ໄດ້ໄວຍາກອນນະ ມັນແຮ່ງໄປໃຫຍ່ເນາະ. ແຕ່ວ່າປັດໄຈມັນໝາຍເຖິງອີ່ຫຍັງ? ສົມມຸດວ່າ ເອົ້າ ກໍບໍ່ເຂົ້າໃຈອີກວ່າມັນຢູ່ໃສນີ້. ເອົາ ຍົກຕົວຢ່າງໃຫ້ເຫັນງ່າຍໆນີ້ ແຕ່ວ່າປັດໄຈພວກນາມະກິດ ກິລິຍາກິດ ມັນຢູ່ໃນສ່ວນຂອງຫຼ່ຽມໃດກໍຍັງບໍ່ຮູ້ອີກ. ກໍບໍ່ຮູ້ວ່າຊິອະທິບາຍແນວໃດ. ບາດນີ້ເປັນຫຍັງຈັ່ງວ່າຕົວນີ້ຈັ່ງມາຄຸມຜ້າຕົວນີ້ ເປັນຫຍັງຈັ່ງຢູ່ເນື່ອງໃນລະຫວ່າງເນາະ ມັນຈະເຊື່ອມໂຍງກັນໄປຫາກັນເບິດເນາະ. ເພາະສະນັ້ນແລ້ວ ສຳລັບຫຼັກການແປເກົ້າຢ່າງ ກໍຖືວ່າຕົວນີ້ເປັນຕົວສຸດທ້າຍໃນສ່ວນຂອງກິລິຍາຄຸມພາກເນາະ. ສຳລັບຕົວຂອງຂ້າພະເຈົ້າເອງກໍຢາກໃຫ້ທຸກນັກຮຽນທຸກອົງ ຫຼືວ່າທຸກຄົນທີ່ເຂົ້າມາສຶກສາຄົ້ນຄວ້າເນາະ ທີ່ເຂົ້າມາສຶກສາຄົ້ນຄວ້າ ກໍບໍ່ມີຫຍັງກໍຄອມເມັນໄວ້ໄດ້ກໍໄດ້ນະ ຄອມເມັນໃຕ້ຄລິບໄວ້ກໍໄດ້. ຕົວນີ້ມັນເປັນຈັ່ງຊີ້ນະເນາະ ມັນເປັນຈັ່ງຊີ້ຈັ່ງຊີ້. ແຕ່ກໍວ່າຖາມ ເຮົາຖາມກໍໃຫ້ຢູ່ໃນກອບໃນການຖາມເນາະ ບໍ່ແມ່ນວ່າຖາມໂອໂດກເດກໄປເນາະ ແຕ່ວ່າຢູ່ໃນກອບຂອງການຖາມ. ອັນນີ້ກໍສຳລັບຕົວຂອງຂ້າພະເຈົ້າເອງກໍຫວັງຢ່າງຍິ່ງວ່າທຸກຄົນທີ່ເຂົ້າມາສຶກສາຈະໄດ້ຄວາມຮູ້ບໍ່ໜ້ອຍກໍຫຼາຍເນາະ ໃນການຝາກຝັງ. ບໍ່ເປັນຫຍັງກໍຄອມເມັນໄວ້ກໍໄດ້ເນາະ ບໍ່ເປັນຫຍັງ ຄອມເມັນໄວ້ໃນໃຕ້ຄລິບ. ມື້ນີ້ກໍຂໍຈົບພຽງເທົ່ານີ້.